ອນເຊົ້າຂອງວັນພຸດ ວັນທີ 25 ກຸມພາ 2026 ໄດ້ມີການຈັດຕັ້ງພິທີມອບຮັບການກໍ່ສ້າງຫ້ອງນ້ຳ ແລະ ສິ່ງອຳນວຍຄວາມສະດວກດ້ານສຸຂາອະນາໄມ ພາຍໃນເກົ້າໂຮງຮຽນເປົ້າໝາຍໂຄງການ ໃຫ້ແກ່ຫ້ອງການສຶກສາທິການ ແລະ ກິລາເມືອງນາໝໍ້ ແຂວງອຸດົມໄຊ ເພື່ອມອບຕໍ່ໃຫ້ໂຮງຮຽນ ແລະ ບ້ານເປັນຜູ້ຄຸ້ມຄອງນຳໃຊ້. ເປົ້າໝາຍຂອງໂຄງການແມ່ນເລັງໃສ່ເພື່ອບັນລຸສາມຈຸດປະສົງຫຼັກຄື ປັບປຸງສຸຂາອະນາໄມ ແລະ ສິ່ງແວດລ້ອມໃນໂຮງຮຽນ, ສົ່ງເສີມການປະຕິບັດດ້ານສຸຂະພາບຢູ່ໃນໂຮງຮຽນ ແລະ ສົ່ງເສີມການປະຕິບັດສຸຂາພິບານ ແລະ ສຸຂາອະນາໄມໃນຊຸມຊົນ. ເຊິ່ງພາຍໃນສອງເມືອງມີນັກຮຽນຈຳນວນ 301 ຄົນ ທີ່ນອນໃນຫໍພັກຂອງສາມໂຮງຮຽນມັດທະຍົມ ໄດ້ຮັບການຊ່ວຍເຫຼືອດ້ານອາຫານ, ອຸປະກອນແຕ່ງກິນ, ເຄື່ອງປູນອນ ແລະ ອຸປະກອນເພື່ອເຮັດສວນຜັກ. ໃນນັ້ນຈຳນວນ 198 ຄົນໃນຫໍພັກຂອງສາມໂຮງຮຽນໄດ້ຮັບຜົນປະໂຫຍດຈາກການສ້ອມແປງຫ້ອງນ້ຳ ແລະ ຫ້ອງອາບນ້ຳ. ຄູສອນປະຖົມ ແລະ ມັດທະຍົມຕົ້ນຈຳນວນ 81 ຄົນໄດ້ເຂົ້າຮ່ວມການຝຶກອົບຮົມກ່ຽວກັບການປະເມີນດ້ານສຸຂາອະນາໄມ ແລະ ການຮັກສາອະນາໄມ. ຈາກນັ້ນ, ຄະນະຮັບຜິດຊອບໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດກໍ່ສ້າງຫ້ອງນ້ຳ ແລະ ສິ່ງອຳນວຍຄວາມສະດວກໃນເກົ້າໂຮງຮຽນ, ເຊິ່ງປະກອບມີໂຮງຮຽນປະຖົມພູເຄືອ, ໂຮງຮຽນມັດທະຍົມພູເຄືອ, ໂຮງຮຽນມັດທະຍົມຕອນຕົ້ນຫ້ວຍປອດ, ໂຮງຮຽນມັດທະຍົມຕອນຕົ້ນປາງສາ, ໂຮງຮຽນປະຖົມບ້ານນາທົ່ວ, ໂຮງຮຽນປະຖົມນ້ຳວຶນໃຕ້, ໂຮງຮຽນປະຖົມນາທົ່ງ, ໂຮງຮຽນປະຖົມກຸລົງ ແລະ ໂຮງຮຽນປະຖົມໝາກຈຸກ. ອາຄານເຮັດດ້ວຍເສົາ ແລະ ຄານເບຕົງເສີມເຫຼັກ, ພື້ນເບຕົງທຳມະດາພ້ອມຕິດກະໂຫຼ, ຝາກໍ່ດ້ວຍດິນຈີ່ທາສີຂາວ ແລະ ຕິດກະໂຫຼຝາຫ້ອງນ້ຳ, ຫຼັງຄາມຸງດ້ວຍສັງກະສີອາລຸຍຊິງສີແດງ ແລະ ເຈາະນ້ຳບາດານຈຳນວນຫົກແຫ່ງ ພ້ອມລະບົບໄຟຟ້າຄົບຊຸດ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດກໍ່ສ້າງໃນວັນທີ 15 ກັນຍາ 2025 ຫາວັນທີ 18 ກຸມພາ 2026 ໃຊ້ເວລາ 5 ເດືອນຈຶ່ງສຳເລັດ, ລວມມູນຄ່າທັງໝົດ 3 ຕື້ 700 ລ້ານກວ່າກີບ.